ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັບບ່າວເພັດອີກເຊັ່ນເຄີຍ. ມາຕໍ່ EP 2 ພີ່ນ້ອງ ທີ່ວ່າເຮົາໄປເບິ່ງບອນຢູ່ສະໜາມສຸກກັນເນາະ. ພໍແຕ່ມາຮອດຄົນກໍຫຼາຍພີ່ນ້ອງ ລົ້ນສະໜາມເລີຍ. ທີແລກວ່າຊິເຂົ້າໄປຂ້າງໃນ ແຕ່ກໍເຂົ້າໄປບໍ່ໄດ້ເນາະ ເພາະວ່າປົກກະຕິຫັ້ນຄົນກໍບໍ່ຫຼາຍປານນີ້ດອກພີ່ນ້ອງ. ເພາະວ່າມື້ນີ້ຫັ້ນຄົນຫຼາຍແດ່ ກໍຄືມັນເປັນນັດຊິງເນາະ ນັດຮອບສຸດທ້າຍວ່າຊັ້ນຊະ. ເພາະວ່າແຟນຄລັບແຕ່ລະທີມກໍມາຫຼາຍເນາະ ແຟນຄລັບທັງໝອນທອງວິທະຍາ ແລ້ວກະ ອບຈ ໄຊນາດເນາະ. ເຊິ່ງມື້ນີ້ຫັ້ນເຮົາຕັ້ງໃຈມາເຊຍໝອນທອງວິທະຍາເນາະ ເພາະວ່າມາກັບປ້າຟຸກ ເພາະວ່າປ້າຟຸກບອກວ່າໝອນທອງວິທະຍານັ້ນ ສະເຊີງເຊົາ ຄົນບ້ານເພິ່ນ ເພິ່ນວ່າ ກໍເລີຍມາທາງບ້ານເພິ່ນຊະ. ແຕ່ທີ່ຈິງແລ້ວເຮົາກໍມັກເບີ 6 ຢູ່ແລ້ວເນາະ ເພາະວ່າເຂົາເສີດສາຍໂດ່ງດັງໃນວົງການເນາະ. ຫຼັງຈາກເບິ່ງໄດ້ສັກພັກເນາະ ທາງສະໜາມເຂົາເປີດໃຫ້ຄົນເຂົ້າເນາະພີ່ນ້ອງເນາະ ແຕ່ວ່າເຮົານັ້ນເຂົ້າໄປບໍ່ທັນດອກ ເພາະວ່າເວລາເຮົາເຫຼືອບໍ່ຫຼາຍເນາະ ເວລາພັກເບຣກເຮົາ 2 ຊົ່ວໂມງ ຕອນນີ້ເຮົາກໍໃຊ້ເວລາໄປ 1 ຊົ່ວໂມງແລ້ວ ສະແດງວ່າເຮົາເຫຼືອອີກຊົ່ວໂມງໜຶ່ງ ກໍເລີຍວ່າເບິ່ງຢູ່ຂ້າງນອກລະ ຈົບເຄິ່ງແລກກໍໜ້າຈະກັບໄປທຳງານຕໍ່ເນາະ. ພໍເຮົາເບິ່ງໄດ້ສັກພັກເນາະ ພໍດີນັກເຕະກໍລົງມາພໍດີເນາະ ປະມານ 4 ໂມງກວ່າໆເນາະ. ແຕ່ວ່າເຮົາເບິ່ງໄດ້ບໍ່ດົນພີ່ນ້ອງ ເຮົາເບິ່ງຈົບເຄິ່ງແລກເນາະ ໝອນທອງວິທະຍາຂຶ້ນນຳ 1-0 ເນາະ. ພໍແຕ່ຈົບເຄິ່ງແລກແລ້ວ ເຮົາກໍພາກັນກັບເນາະ ເພາະວ່າເຮົາຕ້ອງໄປທຳງານຕໍ່ເນາະ ເວລາເຮົາເຫຼືອບໍ່ຫຼາຍເນາະ. ຫຼັງຈາກທີ່ເຮົາກັບໄປເຮັດງານແລ້ວເນາະ ເຮົາກໍມາເບິ່ງສະກໍຜົນລວມເນາະວ່າ ຫຼັງຈາກແຂ່ງຂັນກັນເສັດແລ້ວ ໃຜເປັນຜູ້ຊະນະ. ກໍເປັນຝ່າຍ ອບຈ ໄຊນາດເນາະ ຊະນະໝອນທອງວິທະຍາໄປ 2 ປະຕູຕໍ່ 1 ເນາະ ກໍຍິນດີນຳເນາະ. ເຊິ່ງຕອນນີ້ເຮົາກໍກຳລັງຮູ້ເນາະວ່າ ອບຈ ໄຊນາດນັ້ນມີນັກເຕະເປັນຄົນລາວເນາະ ເປັນລາວລຸ່ງເນາະ ນ້ອງໃໝ່ ເປັນລູກເຄິ່ງໄທລາວເນາະພີ່ນ້ອງ. ຍິນດີນຳນ້ອງນຳເດີ.